ບັນຍາກາດມື້ສຸດທ້າຍຂອງງານບຸນນະມັດສະການຜາສາດຫີນວັດພູຈຳປາສັກ ມີບັນຍາກາດຄຶກຄື້ນ ແລະ ຖ່າຍທອດອາລິຍະທຳຂອງຄົນຈຳປາທີ່ໜ້າຊື່ນຊົມ. ມື້ຂຶ້ນ 15 ຄ່ຳ ເດືອນ 3 ເພັງ ວັນມາຄະບູຊາ ກົງກັບວັນທີ 31 ມັງກອນ 2018 ຢູ່ທີ່ສະຖານບູຮານວັດພູຈຳປາສັກ, ເຊິ່ງມີພະສົງສາມະເນນ, ສາລະວັດເຖົ້າແກ່ແນວໂຮມ, ການນຳຂອງແຂວງ, ການນຳຂອງເມືອງຈຳປາສັກ ແລະ ອອກຕົນຍາດໂຍມຈາກທົ່ວສາລະທິດເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີ ພະອາຈານມະຫາສຸວັນ ຈັນທະລາດ ປະທານອົງການພຸດທະສາສະໜາສຳພັນລາວແຂວງຈຳປາສັກ ໄດ້ນຳພາຂະບວນການແຫ່ຈາກຈຸດເຕົ້າໂຮມຂອງໜອງສາວັດພູ ຂຶ້ນໄປຍັງໂຮງຊາວ, ໂດຍມີຜູ້ເຂົ້າຮ່ວມໄດ້ກ່າວຄຳຖວາຍດອກໄມ້ທູບທຽນແດ່ຄຸນພະລັດຕະນະໄຕ, ພະຍາກຳມະທາ ແລະ ສິ່ງສັກສິດທີ່ຄົນລາວຊາວພຸດສັກກາລະບູຊາເປັນເວລາດົນນານ ເພື່ອອະທິຖານໃຫ້ເກີດສິລິມົງຄຸນແກ່ຕົນເອງ ແລະ ຄອບຄົວ ຕາມຄວາມເຊື່ອຖືຂອງເຂົາເຈົ້າ. ພະອາຈານມະຫາສຸວັນ ຈັນທະລາດ ປະທານອົງການພຸດທະສາສະໜາສຳພັນລາວແຂວງຈຳປາສັກ ກ່າວວ່າ ພິທີແຫ່ວຽນທຽນນະມັດສະການຜາສາດຫີນວັດພູ ແມ່ນປະເພນີອັນດີງາມຂອງຊາວເມືອງຈຳປາສັກ ທີ່ມີມາແຕ່ດົນນານ, ເຊິ່ງມີຄວາມໝາຍຄວາມສຳຄັນຕໍ່ຄົນລາວຊາວພຸດ, ເນື່ອງຈາກເປັນວັນມາຄະບູຊາທີ່ຊາວພຸດທົ່ວໂລກພ້ອມກັນສະເຫຼີມສະຫຼອງ ແລະ ໃຫ້ຄວາມສຳຄັນຕໍ່ວັນດັ່ງກ່າວ, ເພື່ອພ້ອມກັນປົກປັກຮັກສາຮີດຄອງປະເພນີອັນດີງາມນີ້ໄວ້ ໃຫ້ຢູ່ຄູ່ກັບຄົນລາວເຮົາຕະຫຼອດໄປ. ເນື່ອງໃນໂອກາດວັນສຳຄັນໃນງານວຽນທຽນມື້ນີ້, ເນື່ອງຈາກວ່າວັນສຳຄັນດັ່ງກ່າວນີ້ມີຄວາມເປັນມາຕັ້ງແຕ່ຄັ້ງພຸດທະການ, ເປັນຕົ້ນມື້ນີ້ເອີ້ນວ່າມື້ 15 ຄ່ຳ ເປັນວັນພະຈັນ ວັນເພັງເຕັມດວງ, ເຊິ່ງເປັນວັນໂອວາທະປະຕິໂມກ, ເປັນວັນຈາຕຸລົງອົງຄະສັນນິບາດ ທີ່ເກີດມະຫາອັດສະຈັນຂຶ້ນຢູ່ສີ່ປະການ. ໜຶ່ງ, ພະສົງຈຳນວນ 1,250 ອົງມາປະຊຸມກັນ. ສອງ, ພະສົງເຫຼົ່ານັ້ນໂດຍບໍ່ໄດ້ນິມົນ, ບໍ່ໄດ້ນັດໝາຍ. ສາມ, ພະສົງຈຳນວນດັ່ງກ່າວນັ້ນ ບວດດ້ວຍເອຫິອຸປະສຳປະທາ ທີ່ອົງສົມເດັດພະສຳມາສຳພຸດທະເຈົ້າໄດ້ບວດໃຫ້. ແລະ ສີ່, ພະສົງເຫຼົ່ານັ້ນລ້ວນແລ້ວແຕ່ເປັນພະອໍລະຫັນສຳມາສຳພຸດທະເຈົ້າ. ເນື່ອງໃນວັນໂອກາດດັ່ງກ່າວນີ້ ເພິ່ນເອີ້ນວ່າເປັນວັນໂອວາທະປະຕິໂມກ, ເປັນວັນປະຊຸມສົງ ທີ່ອົງສົມເດັດພະສຳມາສຳພຸດທະເຈົ້າໄດ້ມາປະຊຸມສົງໂດຍບໍ່ໄດ້ນັດໝາຍ, ໂດຍບໍ່ໄດ້ນິມົນ. ພະສົງຈຳນວນດັ່ງກ່າວນັ້ນ ຊາບຍານດ້ວຍຍານວິຖີຈິດ ທີ່ເປັນອໍລະຫັນສຳມາສຳພຸດທະເຈົ້າ, ຈຶ່ງໄດ້ຖືເອົາວັນດັ່ງກ່າວຫັ້ນເປັນວັນສຳຄັນອີກວັນໜຶ່ງ ທີ່ເປັນວັນປະກາດ ເປັນວັນມະຫາອັດສະຈັນທີ່ສຳຄັນໃນພຸດທະສາສະໜາຂອງພວກເຮົາ. ມື້ນີ້ຍາດໂຍມ ພໍ່ແມ່ເຖົ້າແກ່ ໂດຍສະເພາະແມ່ນພາກັນມາເຕົ້າລວມຄວາມສາມັກຄີ ເພື່ອມາວຽນທຽນຢູ່ທີ່ວັດພູຈຳປາສັກ. ໄດ້ເຫັນພໍ່ແມ່ອອກຕົນຍາດໂຍມລູກຫຼານ ໄດ້ມາແຫ່ທຽນຢ່າງຄັບຄາໜາແໜ້ນຫຼາຍພັນຄົນ, ບໍ່ເຄີຍມີ ປີໃດກໍບໍ່ເຄີຍມີເທົ່າປີນີ້. ປີນີ້ຖືວ່າປີສຳຄັນທີ່ສຸດ ທີ່ອອກຕົນຍາດໂຍມລູກຫຼານໄດ້ພາກັນມາວຽນທຽນ ເນື່ອງໃນວັນສຳຄັນດັ່ງກ່າວ. ສຳລັບມວນຊົນທີ່ເຂົ້າຮ່ວມພິທີແຫ່ວຽນທຽນທີ່ສະຖານບູຮານວັດພູຈຳປາສັກປີນີ້ ກໍໄດ້ສະແດງຄວາມດີໃຈຂອງຕົນທີ່ໄດ້ເຂົ້າຮ່ວມ ແລະ ເຫັນບັນຍາກາດການແຫ່ຢ່າງຈົບງາມ ແລະ ມີມວນຊົນເຂົ້າຮ່ວມຢ່າງຫຼວງຫຼາຍ, ທັງໄດ້ຊ່ວຍກັນອະນຸລັກຮັກສາປະເພນີວັດທະນະທຳອັນດີງາມນີ້ໄວ້ຕະຫຼອດໄປ. ມີຄວາມພາກພູມໃຈທີ່ສຸດ. ໃນຜ່ານມາຂ້າພະເຈົ້າກໍບໍ່ເຄີຍມາຈັກເທື່ອ, ຫາກໍມາປີດຽວນີ້. ປີນີ້ກໍເປັນປີທ່ອງທ່ຽວ ແລ້ວກໍເປັນປີທີ່ທາງວັດພູພວກເຮົານີ້ມີການຄົບງັນ ທີ່ວ່າມີສີສັນຫຼາຍອັນ, ມີບັນຍາກາດຟົດຟື້ນນັ້ນແຫຼະເນາະ, ກໍສະແດງຄວາມດີອົກດີໃຈທີ່ສຸດ. ຖືວ່າກໍບໍ່ເຄີຍເຫັນເນາະ, ໃນຜ່ານມາບໍ່ເຄີຍເຫັນຄືໃນປີນີ້. ປີນີ້ເຫັນວ່າມີຄວາມຄຶກຄື້ນຫຼາຍ ແລ້ວກໍມີຄວາມສວຍງາມຫຼາຍ ແລ້ວກໍປະດັບປະດາຕ່າງໆ. ມີຄວາມຮູ້ສຶກອັນປີຕິຍິນດີຊົມຊື່ນ ເຫັນຄົນລາວຊາວພຸດບໍ່ໄດ້ຖິ້ມຮີດເກົ່າຄອງຫຼັງເນາະ ໃນງານນະມັດສະການຜາສາດຫີນວັດພູ ເປັນງານບຸນມາຄະບູຊາ. ແຕ່ວ່າປີນີ້ເປັນປີທ່ອງທ່ຽວ ລະຂອງແຂວງຈຳປາສັກເນາະ ໄດ້ນຳທ່ອງທ່ຽວມໍລະດົກໂລກຂອງວັດພູຈຳປາສັກ ທີ່ວ່າມີຄວາມຊື່ນໃຈທີ່ສຸດ ທີ່ວ່າໄດ້ມາຮ່ວມໃນງານນີ້. ຮູ້ສຶກທີ່ວ່າແຕ່ເກົ່າແຕ່ແກ່ ແຕ່ດຶກດຳບັນ ຄາວພໍ່ຄາວແມ່ເນາະ ທີ່ວ່າມື້ 15 ນີ້ເພິ່ນວ່າວຽນທຽນ ຄັນວຽນທຽນອັນນັ້ນແລ້ວກະ ເຮົາຮູ້ສຶກຜູ້ເປັນລູກເປັນຫຼານຫັ້ນນາ ກະເລີຍຢາກມາແຫ່ ຄືເຜິ້ງຄືທຽນນີ້ ເພື່ອວ່າເຮົາຢາກໃຫ້ຮີດຄອງປະເພນີອັນດີງາມຂອງພໍ່ຂອງແມ່ແຕ່ດຶກດຳບັນຫັ້ນນາ ມັນຊິຄວາມບໍລິສຸດຜຸດຜ່ອງ ຈົບງາມດີເນາະ. ພິທີແຫ່ວຽນທຽນທີ່ບຸນວັດພູໃນຄືນຂອງວັນທີ 31 ມັງກອນ ແມ່ນກິດຈະກຳສຸດທ້າຍຂອງງານບຸນນະມັດສະການຜາສາດຫີນວັດພູ ສະເຫຼີມສະຫຼອງປີທ່ອງທ່ຽວລາວ 2018 ເຊິ່ງໄປຄຽງຄູ່ກັບການຄົບງັນ. ຜູ້ຄົນທີ່ມາທ່ອງທ່ຽວໄດ້ສຳຜັດກັບບັນຍາກາດການແຫ່ວຽນທຽນແລ້ວ ຍັງໄດ້ທຳບຸນໃຫ້ທານເພື່ອປະຕິສັງຂອນວັດພູ, ຊິມອາຫານທີ່ເປັນເອກະລັກຂອງຊາວເມືອງຈຳປາສັກ, ເລືອກຊື້ສິນຄ້າຕາມໃຈມັກ ແລະ ຍັງໄດ້ຊົມການສະແດງຄອນເສີດຈາກນັກຮ້ອງທີ່ມີຊື່ສຽງທັງພາຍໃນ ແລະ ຕ່າງປະເທດ ດ້ວຍບັນຍາກາດເບີກບານມ່ວນຊື່ນ.